ຕອນເຊົ້າຂອງວັນທີ 24 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມປ້ອງກັນຄວາມສະຫງົບເມືອງທ່າພະບາດ ໄດ້ມີພິທີປະກາດການແຕ່ງຕັ້ງປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງທ່າພະບາດ ໂດຍການເປັນປະທານຂອງທ່ານ ອຸດອນ ສອນສຸລິນ ກຳມະການພັກແຂວງ, ເລຂາພັກເມືອງທ່າພະບາດ, ມີບັນດາກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ, ຫົວໜ້າຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ທ່ານນາງ ສີອຳພອນ ຈັນທະວົງສາ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ສະບັບເລກທີ 700/ຄບສ ລົງວັນທີ 17 ຕຸລາ 2025 ວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງທ່າພະບາດ ດັ່ງມີລາຍຊື່ດັ່ງນີ້. ໜຶ່ງ ເຫັນດີແຕ່ງຕັ້ງທ່ານ ສະຫວັນເພັດ ຈັນທະວົງສາ ເປັນປະທານຄະນະກຳມະການປົກຄອງເມືອງທ່າພະບາດ. ສອງ ເຫັນດີແຕ່ງຕັ້ງທ່ານ ກອນ ຫຼວງພິທັກ ເປັນຮອງປະທານຄະນະກຳມະການປົກຄອງເມືອງທ່າພະບາດ. ໃນຕອນທ້າຍພິທີ ຍັງໄດ້ຮັບຟັງການໂອ້ລົມຈາກທ່ານ ອຸດອນ ສອນສຸລິນ ເລຂາພັກເມືອງ, ໂດຍທ່ານໄດ້ມີຄວາມເຊື່ອໝັ້ນວ່າ ບັນດາທ່ານທີ່ຖືກແຕ່ງຕັ້ງໃນຄັ້ງນີ້ ແມ່ນລ້ວນແຕ່ເປັນຜູ້ທີ່ເຄີຍນຳພາມາແລ້ວ ແລະ ກໍເປັນຜູ້ນຳໜ້າໃນການນຳພາຊີ້ນຳ ໂດຍມູນເຊື້ອອັນດີງາມ, ຄວາມສາມັກຄີອັນເປັນປຶກແຜ່ນແໜ້ນໜາ ກໍຄືປະຊາຊົນພາຍໃນເມືອງ, ພ້ອມກັນສືບຕໍ່ເຮັດໃຫ້ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 5 ຂອງເມືອງ ໃຫ້ບັນລຸຕາມຄາດໝາຍທີ່ວາງໄວ້, ເຮັດໃຫ້ເມືອງຂອງພວກເຮົາມີຄວາມໜັກແໜ້ນ, ເຂັ້ມແຂງທາງດ້ານການເມືອງ, ເສດຖະກິດ, ມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບດີຂຶ້ນເທື່ອລະກ້າວ.